ສະບາຍດີທຸກຄົນ, ມື້ນີ້ຖືວ່າເປັນ EP ພິເສດເນາະ, ພົບກັນຢູ່ທີ່ປ່າດົງດິບແຫ່ງໜຶ່ງເນາະ, ໂດຍການຜະຈົນໄພນີ້ເນາະ, ຖືວ່າກັບລົດຄູ່ໃຈເນາະ, ມີສັດສາວາສິ່ງທຳມະຊາດ ສວຍສົດງົດງາມເດີທ່ານຜູ້ຊົມເດີ. ນີ້ນະ ຫຼາຍນະ ປາດທິໂທ ງົວຫຼາຍເນາະ. ນີ້ ໄປ ຕິດຕໍ່ລຸຍນຳກັນ ເອົາໄປເລີຍ ຖ່າຍທາງໜ້າເດີ. ທ່ານຜູ້ຊົມ ອັນນີ້ເປັນເສັ້ນທາງທີ່ເຮົາຈະລົງເນາະ ນີ້ເນາະ, ນີ້ເສັ້ນທາງນ້ອຍໆນີ້ ປາດທິໂທ ທຳມະຊາດ ປາດທິໂທ. ມາເບິ່ງຟາກນີ້ ຈຸດນີ້ຖືວ່າເປັນໄຮ່ນາຕາກ້າຂອງເຂົາເນາະ. ຕົກແລ້ວນະ ເປົ່າຄັບ. ປາດທິໂທ ທຸກຄົນ ການໃຊ້ຊີວິດຂອງປະຊາຊົນເນາະ ທ່ານຜູ້ຊົມເນາະ ນະ ປາດທິໂທ ແກ່ເຂົ້າລົງພູນີ້ໄດ໋ນີ້ນະ, ພູນ້ອຍນີ້ໄດ໋ນີ້ ເຫັນບໍ່? ປາດໂທ ນີ້ ຕ້ອງໄດ້ຄ່ອຍໆ ຄ່ອຍທີ່ສຸດເລີຍ ເຫັນບໍ່? ຕ້ອງໄດ້ຊຳນິຊຳນານທີ່ສຸດ ເພາະວ່າມັນເປັນແຂນຊອກນະ. ແປງກັນບໍ່? ແປງກັນບໍ່? ແປງເປົ່າເຂົ້າກັນບໍ່? ເຮົາລົງໄປແປງດູ. ໄປໄດ້ແລ້ວ ໂອເຄ. ວ້າວ ແປງເປົ່າເຂົ້າກ່ອນ. ປາດທິໂທ ແລ້ວບາດນີ້ ປາດທິໂທ ທາງນີ້ບໍ່ແມ່ນງ່າຍໆເດ້ ຊັນຂະໜາດໃດທ່ານຜູ້ຊົມ ເບິ່ງແມ ປາດທິໂທ. ຈະເບິ່ງໃຫ້ເບິ່ງຄວາມຊັນ ມັນຊັນສ່ຳໃດນີ້ນະ ເບິ່ງແມ ຖືວ່າສຸດຍອດເລີຍ ການຂັບລົດນີ້ບໍ່ແມ່ນງ່າຍ. ປາດທິໂທ ທິໂທ ທິໂທ ເບິ່ງແຕ່ພູນີ້ ແຖວນີ້ມີແຕ່ພູໝົດລະນີ້ເນາະ. ໄປແລ້ວ ຖືວ່າປອດໄພແລ້ວເນາະ. ເອົາ ອັນນີ້ກໍມີອີກທີມງານໜຶ່ງເດ້ນີ້ນະ ນີ້ ອັນນີ້ບໍ່ມີອີ່ຫຍັງ ອັນນີ້ນະເນາະ, ທີມງານນີ້ບໍ່ມີຫຍັງນີ້. ຕອນນັ້ນບໍ່ກັບ ຄ່ອຍໆແມ່ ຄ່ອຍໆລ້ຽວຂວາແມ່. ປາດທິໂທ ທາງນີ້ກໍມາແລ້ວ ລົງມາແລ້ວທາງນີ້ ພຸ້ນນະ ທາງນີ້ມາແລ້ວ. ຄ່ອຍໆ ຄ່ອຍໆເດີ ພຸ້ນເທິງໆອີກສອງຄັນພຸ້ນນະ. ຄ່ອຍໆເດີ ຄ່ອຍໆ ລົງມາ ລົງມາເຮີ້ຍ ຄ່ອຍໆ ຄ່ອຍໆ ເອົາຕີນຢຽບເດີ ຕີນຢຽບເດີ ຕີນຢຽບເດີ. ປາດທິໂທ ໂອ້ ທ່ານຜູ້ຊົມ ຢາກໃຫ້ທຸກຄົນເບິ່ງ ເບິ່ງພູຜາປ່າດົງນີ້ ເອົາລົດຈັກຂຶ້ນໄດ້ເສີຍນີ້ນະ ເບິ່ງນີ້. ປາດທິໂທ ມະນຸດມະນານີ້ຄວາມເກັ່ງເບິ່ງແມ ພຸ້ນນະ ພຸ້ນ ທາງລຸ່ມເປັນຫົນທາງນະທຸກຄົນເດີ. ນີ້ ນີ້ຈະເປັນຫົນທາງເນາະ ຢູ່ລຸ່ມນີ້. ປາດທິໂທ ຮະ ເບິ່ງທາງນີ້ ເອົາ ເອົາ ປ່ອຍແມ່ ເບກທາງໜ້າແມ່ ມັນຢູ່ ມັນຕະເຫຼີດນະ ນະ ໄຫຼເລີຍ ມັນໄຫຼ ມຶງກໍເບກທາງໜ້າຕົວະ ໄຫຼແລ້ວກໍປ່ອຍລົງ ໄຫຼແລ້ວກໍປ່ອຍຕີ. ເອົາ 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 ຊິຍ່າງເອົາຫວາ. ໂອ້ ພຸ້ນ ໄປພຸ້ນລະທາງນັ້ນນະ ໄປລະ. ໂອ້ ເສັ້ນທາງນີ້ ທຸກຄົນເດີ ຢ່າໃຫ້ທຸກຄົນມາສຳຜັດເດີເນາະ ອັນຕະລາຍທີ່ສຸດໃນໂລກເລີຍເນາະ. ປາດທິໂທ ທິໂທ ມາ ລົງມາ ລົງມາ. ທຸກຄົນ ຕອນນີ້ທີມງານເຮົາບໍ່ກ້າລົງເນາະ ມີຄົນໜຶ່ງບໍ່ກ້າລົງ ບໍ່ກ້າຂີ່ລົດລົງນີ້ ຕ້ອງໄດ້ກັບຄືນໄປເອົາລາວນີ້. ປີ້ນແລ້ວ ເອົ້າ ປີ້ນແລ້ວ ທຸກຄົນ ທຸກຄົນ ປີ້ນແລ້ວ. ເອົ້າ ຢູ່ໃສລະ? ເອົ້າ ຄ່ອຍໆເດີຕິ. ໂອ້ ຂານີ້ ໂອ້ ເປັນຈັ່ງໃດ ເປັນຈັ່ງໃດ? ໂອ້ຍ ໂອ້ ເບກໜ້າແມ່ ໂອ້ ຕາຍແລ້ວ ເບກໜ້າຕິຫຼາບັກຫຳ. ໂອ້ ຕາຍ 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 ຍ່າງເມືອ ເບິ່ງເສັ້ນທາງທຸກຄົນ. ຫູ ບໍ່ກ້າຂີ່ລົດລົງເນາະ ຊິຍ່າງເມືອວ່າຊັ້ນເດ້. ຂໍບາຍ ຄວາມໂຫດຂອງເສັ້ນທາງທ່ານຜູ້ຊົມເອີຍ. ເອົ້າ ກູຊິຂີ່ຈັ່ງໃດ ກູສອງຄັນ. ເອົ້າ ໃຫ້ກູຂີ່ແນວໃດ ຜູ້ດຽວຂີ່ລົດສອງຄັນ. ໂອ້ ບັກອັນນີ້ ມາເອົາລົດແມ່. ໂອ້. ອ້ ຕາຍແລ້ວ ຕາຍແລ້ວ ຍ່າງໄປເສີຍ ເບິ່ງແມ່ ຍ່າງໄປວັງໆ ໂອ້ຍ ນໍ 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 ກັບເອົາລົດກ່ອນແມ່ ໄປແລ້ວ ໄປແລ້ວທຸກຄົນ ໂອ້ຍ ຢ່າມັນ ທຸກຄົນເອີຍ ເອີຍ ເອີຍ ເອົາລົດລົງໃຫ້ມັນ ໄດ້ຂຶ້ນກັບຄືນໄປເອົາລົດເຮົາອີກ ພຸ້ນ ລົດເຮົາຢູ່ເທິງພຸ້ນ ບັກຫ່ານີ້ ມັນບໍ່ກ້າຂີ່ລົງມາວ່າຊັ້ນ ໂອ້ຍ ຕາຍແລ້ວ ເອົ້າ ບາດນີ້ຖືວ່າຮອດແລ້ວ ລົດເຮົາກໍໄດ້ ໄປ ອັນນີ້ ອັນນັ້ນຈະເປັນພາບທຳມະຊາດເດີທຸກຄົນເດີ ນີ້ ເປັນພູເປັນຜາໝົດແຖວນີ້ ເຂົາເຈົ້າຖາງໄຮ່ຖາງສວນເບິດ ນີ້ ອັນນີ້ຈະເປັນເຂົາຈົກ ຈົກແຮ່ເນາະ ແຖວນີ້ເນາະ ທາງລຸ່ມຈະເປັນເສັ້ນທາງເລກທີ 13 ເດີ ແລ້ວກະບ້ານຂອງເຂົາເນາະ ຝັ່ງນີ້ຈະເປັນບ້ານອີກອັນໜຶ່ງ ບ້ານເຂົາຂາມະກ້ຽງ ໂຕນີ້ຈະເປັນພູ ພູທີ່ວ່າເຂົາເຈົ້າໄປຈົກແຮ່ຈົກຫຍັງເນາະ ສ່ຳນີ້ກ່ອນ ດຽວຈຶ່ງຄ່ອຍຕິດຕາມເບິ່ງນຳກັນອີກ ເອົາປືນໃຫ້ໃຜ? ໂອ້ຍ ບໍ່ຖືກໃຫ້ນະ ໂອ້ຍ ແມ່ ບໍ່ແມ່ນຢູ່ນະ ຄົບໄປໜ້ອຍໜຶ່ງແມ່ ໂອ້ຍ ຂ້າຂີ້ນະ ບໍ່ຕ້ອງຈັບ ຢຽບບາດດຽວ ປ່ອຍໜຶ່ງ ໂອ້ຍ ມາແລ້ວ ພວກເຮົາລອດຕາຍແລ້ວທຸກຄົນເນາະ ນີ້ ໂອ້ ຍັງອີກເດ້ນີ້ ແຕ່ວ່າບໍ່ມີເວລາຖ່າຍແລ້ວ ຖ່າຍບໍ່ໄຫວແລ້ວ ເມື່ອຍເນາະ ນີ້ ລົງມາຈາກພູນີ້ ຕາຍແລ້ວ ປະຕິໂທ ຕິໂທ ອັນນີ້ຖືວ່າຜ່ານໄປແລ້ວຈຸດໜຶ່ງເນາະ ອີກຈຸດສຸດທ້າຍ ຄວາມອັນຕະລາຍນີ້ ປະຕິໂທ ເອີຍ ເອົາຕີນໃຫ້ໜ່ອຍ ຂ້າກໍບໍ່ເປັນນະ ຢ້ານເລີຍ ຢ້ານເລີຍ ອັນນີ້ຖືວ່າເປັນຈຸດທີ່ເຂົາເອົາລົດຈົກຂຶ້ນມາເນາະ ເຂົາຈົກແຮ່ເນາະ ຖືວ່າມາຮອດນີ້ຖືວ່າທາງໃຫຍ່ຢູ່ເນາະ ຢູ່ເທິງມັນເປັນທາງນ້ອຍໆ ແຄບໆ ນະ ຕີນມັນບໍ່ປິ່ນເລີຍ ມັນກໍຄືຊື້ ຄັນມາຕອນເວັນຈ້າງກໍບໍ່ຄື.